2 ລ້ານເອົາໄປໃຫ້ພໍ່. ນ້ອງກໍເລີຍຖາມເພິ່ນວ່າເພິ່ນໄດ້ຫັກ ນ້ອງກໍເລີຍຫັກເອົາ. ຕື່ນເຊົ້າມາບາດນີ້ເພິ່ນທ່ຽວລົງມາ ທ່ຽວລົງມາ ນ້ອງກໍຄິດແລ້ວວ່າເມຍເພິ່ນຮ້າຍບໍ່? ໂອ້ ໝາຍເຖິງພໍ່ບໍ່? ມື້ອັນເອື້ອຍມາກໍຈັກວ່າລາວຊິມີວຽກເວົ້າກັບເຈົ້າຈັກ ມື້ນັ້ນແຫຼະ. ໂອ້ ລາວມາແປັບດຽວກໍໄປຫັ້ນນະ ສະໝໍ ລາວມາເຮັດຢູ່ຫັ້ນແລ້ວລາວບໍ່ກ້າເວົ້າບໍ່? ແມ່ນໆ. ໂອ້ ລາວຍັງມາຖາມເງິນນຳເຈົ້າມື້ນັ້ນຫະ. ເພິ່ນຢາກໄດ້ເງິນ ແຕ່ວ່າເຈົ້ານີ້ຍັງບໍ່ທັນໄດ້ຮັບເອົາໃຫ້ລາວແມ່ນບໍ່ຕອນນັ້ນ? ບໍ່ແມ່ນ ທີແລກນັ້ນ ລາວຂໍນ້ອງເຜິ້ງຕິດໜີ້ເຈົ້າແມ່ນບໍ່? ຕິດໜີ້ເຮົາລ້ານປາຍ ລ້ານເອັດ. ລ້ານເອັດ. ຢືມໃຊ້ກ່ອນນະ ຢືມນຳລູກໃຊ້ກ່ອນ ປະມານນີ້. ນີ້ແຫຼະ ຄືວ່າບ່າວຈິດເອົາມາໃຫ້ເນາະ ມື້ນັ້ນເຫັນບ່າວຈິດເອົາມາໃຫ້ ເອົາມາໃຫ້ແລ້ວ ແຕ່ວ່າຖ້າວ່າ ອ້າວ ເປີດພາບມາກໍຢູ່ທີ່ເຮືອນບ່າວຈ່ອຍຄືເກົ່າພີ່ນ້ອງເນາະ. ຫຼັງຈາກບ່າວຈ່ອຍລົງຄລິບໄປ ກະທາງ FC ກະຜູ້ບາງຄົນກະຄອມເມັນຕິບ່າວຈ່ອຍຫຼາຍພີ່ນ້ອງເນາະ ວ່າໄປເຮັດນັ້ນເຮັດນີ້ເດີ ມາຂໍທານຈັ່ງຊັ້ນຈັ່ງຊີ້ ບໍ່ແມ່ນໄດ໋ພີ່ນ້ອງເອີຍ. ບາງຄົນເພິ່ນຕິວ່າບ່າວຈ່ອຍນີ້ມາຂໍທານ ເອົ້າ ແລ້ວແຕ່ເພິ່ນຢາກເວົ້າພີ່ນ້ອງເນາະ ກໍໃຫ້ເພິ່ນເວົ້າໄປ. ຜູ້ເພິ່ນບໍ່ມັກກໍເວົ້າໄປພີ່ນ້ອງເນາະ ຜູ້ເພິ່ນມັກເພິ່ນກໍບໍ່ເວົ້າພີ່ນ້ອງເນາະ. ເລື່ອງລາວກໍໄດ້ ແລ້ວແຕ່ ເຮົາຫ້າມຄວາມຄິດຂອງຄົນບໍ່ໄດ້ພີ່ນ້ອງເນາະ. ແຕ່ລະຄົນ ຄວາມຄິດແຕ່ລະຄົນກໍບໍ່ຄືກັນພີ່ນ້ອງເນາະ. ບ່າວຈ່ອຍກໍເຮັດ ກໍຢາກຖ່າຍເຮັດເຮືອນນັ້ນແຫຼະພີ່ນ້ອງເນາະ ກໍຢາກຂໍກະເທີບ ແຕ່ວ່າຖ້າມັນເປັນໄປໄດ້ກໍຢາກໄດ້ເປັນກະເທີບເປັນຂອງຕົວເອງໄວ້ຈອດຫັດຈອດນີ້ ຫຼືວ່າຈອດລົດຈັກບໍ່ ມາແຕ່ກາງຄ່ຳກາງຄືນ ເຮົາກໍຈອດໄວ້ໃນຂ້າງນອກກໍໄດ້. ອັນນີ້ເຮົາບັດເອົາຂຶ້ນໃນເຮືອນພີ່ນ້ອງ ມັນກໍເລີຍຍາກແດ່ ດັງຟືນດັງໄຟກໍຢູ່ຂ້າງໃນພຸ້ນແຫຼະພີ່ນ້ອງເນາະ. ແຕ່ບໍ່ຮູ້ວ່າຄວາມຄິດຂອງແຕ່ລະຄົນ ເຮົາກໍບໍ່ຮູ້ຄືກັນພີ່ນ້ອງ ມັນແລ້ວແຕ່ເນາະ ຄວາມໝາຍ. ຜູ້ເພິ່ນບໍ່ມັກເຮົາ ເພິ່ນກະເວົ້າ ເພິ່ນກະວ່າພີ່ນ້ອງເນາະ. ຜູ້ເພິ່ນມັກເພິ່ນກະໃຫ້ກຳລັງໃຈ ກໍຂອບມຸກຂອບໃຈ ກໍບໍ່ວ່າກັນ ກໍຂອບໃຈເພິ່ນຫຼາຍໆ ທີ່ເພິ່ນຕິເພິ່ນຊົມເນາະ ເພິ່ນເວົ້າກໍແມ່ນຂອງເພິ່ນເນາະພີ່ນ້ອງ. ນີ້ແຫຼະ ທາງບ່າວຈ່ອຍກໍຢູ່ ມາແຕ່ເຮັດວຽກກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ອັບເດດເລື່ອງເຮືອນເລື່ອງຊານເນາະ. ແຕ່ວ່າກໍຍັງບໍ່ໄດ້ຄືບໜ້າຫຍັງດອກພີ່ນ້ອງເນາະ ເພາະວ່າເຮືອນບ່າວຈ່ອຍກໍຍັງບໍ່ມີ ລົງໄປ ບ່າວຈ່ອຍກໍລົງໄປກໍຊື່ໆ ພີ່ນ້ອງ ສະໝ້ອຍສະໝີ່ ກໍວ່າມີຄົນຕອບມາບໍ່ ກໍບໍ່ໄດ້ມີເດ້ພີ່ນ້ອງ. ມີຄົນທັກບໍ່ ຖາມຢ່າງຊັ້ນຢ່າງຊີ້ກໍບໍ່ມີ ມີແຕ່ຄອມເມັນເລັກໆນ້ອຍໆ ເພິ່ນກະຕິຊົມກໍບໍ່ວ່າກັນ ແລ້ວແຕ່ເພິ່ນຊິຕິຊິຊົມເຮົາເນາະ. ມັນຖືກ ມັນຄົນທັງໂລກມັນກໍບໍ່ໄດ້ຖືກໃຈກັນທຸກຄົນດອກເນາະ. ຜູ້ເພິ່ນບໍ່ມັກກະ ເພິ່ນກະຕິກໍບໍ່ເປັນຫຍັງ ຂອບໃຈເພິ່ນຫຼາຍໆ ພີ່ນ້ອງເນາະ. ບ່າວຈ່ອຍຂອບໃຈພີ່ນ້ອງ ບ່າວຈ່ອຍບໍ່ໄດ້ຮ້າຍບໍ່ໄດ້ຄຽດຜູ້ໃດເດ້ພີ່ນ້ອງເນາະ. ແຕ່ວ່າບ່າວຈ່ອຍກໍເວົ້າໃຫ້ຟັງ ເລື່ອງເຮັດຢູທູບນີ້ ບ່າວຈ່ອຍກໍເຮັດ ແຕ່ວ່າລາຍໄດ້ບ່າວຈ່ອຍໄດ້ບໍ່ ບ່າວຈ່ອຍກໍບໍ່ໄດ້ໄດ້ວ່າໄດ້ລາຍໄດ້ຫຼາຍ ກໍໄດ້ເລັກໆນ້ອຍໆ ກໍພໍຊື້ນ້ຳໝອກນ້ຳມັນເນາະ ກໍພໍໄດ້ ກໍຫວັງວ່າຊິໄດ້ເປັນໂງນເປັນກ້ອນ ບໍ່ໄດ້ມີເດ້ພີ່ນ້ອງ. ເພາະວ່າເຮົາຫາໄປເຮົາກໍບໍ່ໄດ້ໄດ້ໃດພີ່ນ້ອງເນາະ. ຄົນເບິ່ງບ່າວຈ່ອຍກໍບໍ່ໄດ້ຫຼາຍ ພີ່ນ້ອງກໍດູຍອດໄລ້ຍອດວິວບ່າວຈ່ອຍແດ່ວ່າ ໃຫ້ກຳລັງໃຈບ່າວຈ່ອຍກໍກົດໄລ້ກົດແຊນັ້ນແຫຼະ ດູຍອດໄລ້ຍອດວິວວ່າໄດ້ຫຼາຍໄດ້ຫຼວງບໍ່. ຍອດວິວບ່າວຈ່ອຍມີແຕ່ຫຼັກສິບພີ່ນ້ອງເນາະ. ມັນຊິມີຫຍັງ ຄົນເບິ່ງກໍບໍ່ໄດ້ວ່າຍາວປານນັ້ນ ຄົນເບິ່ງໜຶ່ງສອງ ແລ້ວມັນຊິໄດ້ບໍ່ພີ່ນ້ອງ ມັນບໍ່ໄດ້ໄດ້ຫຍັງນະ. ບາງເດືອນບ່າວຈ່ອຍຍັງຮອດບໍ່ໄດ້ກົດພຸ້ນພີ່ນ້ອງເອີຍ. ຜູ້ເພິ່ນເຮັດໄດ້ບ່າວຈ່ອຍກໍດີໃຈໄດ໋ພີ່ນ້ອງເນາະ. ແລ້ວຜູ້ຄືວ່າເພິ່ນເຮັດໄດ້ ເພິ່ນມີຄົນເບິ່ງຄົນຊົມຫຼາຍກໍດີໃຈນຳເພິ່ນໄດ໋ພີ່ນ້ອງ. ວ່າບ່າວຈ່ອຍເຮັດໄປ ເພາະວ່າບ່າວຈ່ອຍຢູ່ກະ ຖ້າເຮົາບໍ່ເຮັດນີ້ກໍບໍ່ຮູ້ວ່າຊິເຮັດຫຍັງໄດ໋ພີ່ນ້ອງ. ກໍຕ້ອງພະຍາຍາມເຮັດຢູທູບໄປພີ່ນ້ອງເນາະ. ກະມັນໄດ້ສ່ຳໃດກໍເອົາພີ່ນ້ອງເນາະ. ບາງເດືອນບ່າວຈ່ອຍບໍ່ໄດ້ໄດ້ ກະບ່າວຈ່ອຍກໍບໍ່ມີເງິນໄປ ກໍສ່ຳນັ້ນແຫຼະພີ່ນ້ອງ. ບ່າວຈ່ອຍກະມີບໍ່ເງິນຕິດກະເປົາຈັກເລັກຈັກໜ້ອຍ ພໍໄດ້ເຕີມນ້ຳມັນ ບ່າວຈ້ອຍກໍໄປເດ້ພີ່ນ້ອງເນາະ. ຖ້າວ່າບ່າວຈ້ອຍຈັ່ງໃດກໍ ພໍໄດ້ເຕີມນ້ຳມັນ ບ່າວຈ້ອຍກໍເອົາເດ້ພີ່ນ້ອງ ບໍ່ໄດ້ຫາແຕ່ວ່າຫຼວງຫຼາຍ. ບາງຄົນວ່າ ຢ່າງຊັ້ນຢ່າງຊີ້ ບາງຄົນໃຫ້ບ່າວຈ້ອຍວ່າ ບ່າວຈ້ອຍລົງຄລິບໄປມື້ນັ້ນ ຄືບໍ່ໄປປຸ້ນຮ້ານທອງເອົາໂລດ. ບ່າວຈ້ອຍບໍ່ແມ່ນນິໄສແບບນັ້ນພີ່ນ້ອງ ບໍ່ໄດ້ແມ່ນວ່າປານນັ້ນເນາະ. ຜູ້ເພິ່ນອະຄະຕິກັບບ່າວຈ້ອຍກໍບໍ່ເປັນຫຍັງ ກໍຂອບໃຈເພິ່ນພີ່ນ້ອງເນາະ. ບ່າວຈ້ອຍນີ້ຂອບໃຈຢ່າງດຽວເດ້ພີ່ນ້ອງ. ຜູ້ເພິ່ນບໍ່ມັກກໍແລ້ວແຕ່ ຜູ້ເພິ່ນມັກກໍມີ ເພິ່ນມັກເພິ່ນກໍເບິ່ງ ເພິ່ນບໍ່ມັກແລ້ວກໍຢ່າ ເລື່ອນໄປ. ເຮົາຫ້າມຄົນບໍ່ໄດ້ ຫ້າມຈິດໃຈຄົນອື່ນບໍ່ໄດ້ດອກພີ່ນ້ອງ. ຂະໜາດໂຕເຂົາເອງ ເຂົາຊິເວົ້າຫຍັງ ເຂົາກໍຫ້າມໂຕເຂົາໄດ້ບໍ່? ເຂົາຫ້າມບໍ່ໄດ້ພີ່ນ້ອງ. ເຂົາຫ້າມບໍ່ໃຫ້ເວົ້າ ເຂົາກໍເວົ້າຄືເກົ່າ. ຫ້າມປາກຄົນນະ ຫ້າມບໍ່ໄດ້ເດ້ພີ່ນ້ອງເນາະ. ຄືວ່າແຫຼະ ນີ້ແຫຼະ ທາງເຮືອນທາງຊານ ບ່າວຈ້ອຍກໍບໍ່ຮູ້ວ່າໄດ້ບໍ່ໄດ້ ບ່າວຈ້ອຍກໍຖ່າຍໄປຈັ່ງຊັ້ນແຫຼະ ເວລາຖ່າຍໃນຄອບຄົວຂອງບ່າວຈ້ອຍເນາະ. ໄດ້ບໍ່ໄດ້ ບ່າວຈ້ອຍກໍຖ່າຍ ພີ່ນ້ອງເອີຍ. ເຮັດໄດ້ເນາະ ບໍ່ໄດ້ເຮົາບໍ່ຖ່າຍແຮງບໍ່ຈັກຊ້ຳ ພີ່ນ້ອງເອີຍ. ອັນນີ້ໄດ້ບໍ່ໄດ້ກໍບໍ່ຈັກ ຖ່າຍໄປຈັ່ງຊັ້ນແຫຼະ ຖ່າຍໄປເລື້ອຍໆເນາະ ເຖິງກວ່າຈະອັນນັ້ນພຸ້ນແຫຼະພີ່ນ້ອງ. ເຖິງກວ່າມັນຈະໄດ້ ຫຼືວ່າມັນບໍ່ໄດ້ກໍແລ້ວໄປພີ່ນ້ອງເນາະ. ເຮົາກໍສູ້ຕໍ່ໄປ ເຮົາກໍຫາໄປເລື້ອຍໆ. ເຮົາກໍບໍ່ໄດ້ວ່າມີແບບ ສ່ວນນັ້ນເດີ ສ່ວນນີ້ ສ່ວນນັ້ນບໍ່ ບ່າວຈ້ອຍກໍຍັງບໍ່ມີຫັ້ນນະ ສ່ວນນີ້ບໍ່ ບ່າວຈ້ອຍກໍຍັງບໍ່ມີນະ. ຄັນຊິວ່າ ບ່າວຈ້ອຍກໍເລີຍເປີດວ່າສົມທົບຈັ່ງຊັ້ນຈັ່ງຊີ້ ບ່າວຈ້ອຍຍັງບໍ່ໄດ້ມີວ່າເງິນມາສົມທົບສ່ວນນັ້ນສ່ວນນີ້ ບ່າວຈ້ອຍຍັງບໍ່ໄດ້ມີ ກໍເລີຍບ່າວຈ້ອຍເວົ້າບໍ່ໄດ້ວ່າບ່າວຈ້ອຍໄດ້ຫຍັງແດ່ ບ່າວຈ້ອຍຍັງບໍ່ໄດ້ໄດ້ຫຍັງພີ່ນ້ອງ. ທີ່ວ່າເປີດຄລິບໄປກໍແບບວ່າຖ່າຍເຮືອນຖ່າຍຊານ ບ່າວຈ້ອຍກໍຍັງບໍ່ໄດ້ໄດ້ແບບວ່າ ຈັ່ງຊັ້ນຈັ່ງຊີ້ ບໍ່ ກໍຍັງບໍ່ໄດ້ວ່າ FC ຝາກມາໃຫ້ເດີ ຈັ່ງຊັ້ນຈັ່ງຊີ້ ບໍ່. ສ່ວນໃດສ່ວນໜຶ່ງກໍຂອບໃຈ FC ເນາະ ແລ້ວກໍແມ່ໆທຸກທ່ານຫຼາຍຄົນທີ່ຕິດຕາມ ແລະ ຮັບຊົມເນາະ ຊ່ອງບ່າວຈ້ອຍ Channel ນັ້ນແຫຼະ ຝາກເປັນກຳລັງໃຈ. ເພິ່ນຕິເພິ່ນຊົມກໍບໍ່ວ່າກັນ ແລ້ວແຕ່ເພິ່ນພີ່ນ້ອງເນາະ. ໃນເມື່ອເພິ່ນຕິເດ້ ເພິ່ນຕິ ເຮົາກໍຫ້າມຈິດໃຈຄົນອື່ນບໍ່ໄດ້ດອກ ແຕ່ວ່າເຮົາກໍດີໃຈທີ່ວ່າເພິ່ນເຂົ້າມາເບິ່ງ ກໍຖືວ່າເພິ່ນມາເບິ່ງເຮົາ ເພິ່ນດ່າເພິ່ນປ້ອຍເຮົາ ກໍຖືວ່າເພິ່ນມາເບິ່ງເຮົາຫັ້ນນະ ກໍແລ້ວແຕ່ເພິ່ນພີ່ນ້ອງເນາະ. ກໍຂອບໃຈ ນີ້ແຫຼະພີ່ນ້ອງເນາະ ຄົນແຕ່ລະຄົນ ນີ້ແຫຼະເນາະ ເພິ່ນກໍຢູ່ ເຮົາກໍມາຖ່າຍເຮືອນໃນຊ່ວງຄ່ຳໆແລງໆນີ້ ພໍ່ແມ່ພີ່ນ້ອງອາດຊິເຫັນບໍ່ ຈັ່ງຊັ້ນຈັ່ງຊີ້ ບໍ່ເຫັນດອກພີ່ນ້ອງເນາະ ກໍຖ່າຍໃຫ້ເບິ່ງນີ້ແຫຼະ ກໍຢາກໄດ້ຢູ່ ເຮັດແນວໃດ ຄັນໄດ້ບ່າວຈ້ອຍກໍດີໃຈໄດ໋ພີ່ນ້ອງເນາະ. ກໍຖືວ່າ ຖ້າວ່າ FC ຢາກຊ່ວຍທາງບ່າວຈ້ອຍກໍຊ່ອຍມາໄດ້ ພໍ່ແມ່ພີ່ນ້ອງເນາະ ຊ່ວຍນີ້ແຫຼະ ບ່າວຈ້ອຍກໍຕ້ອງການກຳລັງໃຈ ແລະກໍຕ້ອງການຄວາມຊ່ວຍເຫຼືອ ບໍ່ວ່າເຮັດກະເທີບເຮືອນ ບ່າວຈ້ອຍກໍກຸດກະດຸ້ນແບບນີ້ພີ່ນ້ອງ ມັນກໍແບບວ່າບໍ່ໄດ້ວ່າອັນນັ້ນດອກ ບໍ່ໄດ້ວ່າເຮັດຫຼູໝາເຫົ່າໄປສັງຈັ່ງຊັ້ນດອກ ແຄ່ເຮັດແບບໃຫ້ມັນມີແບບໄວ້ເຄື່ອງໄວ້ຂອງ ໄວ້ໂນ່ນໄວ້ນີ້ ເພາະວ່າມັນຍັງບໍ່ຮົກຫັ້ນນະພີ່ນ້ອງ. ແບບວ່າເຮືອນເຮົາກໍຊິບໍ່ຮົກບໍ່ເຮື້ອ ແບບວ່າຢູ່ຂ້າງໃນກໍຢູ່ຂ້າງໃນ ຢູ່ຂ້າງນອກກໍສ່ວນຢູ່ຂ້າງນອກຫັ້ນນະ. ແບບນີ້ມັນກໍຮົກກໍເຮື້ອໄປແບບໃດ ໂອ້ ບໍ່ຈັກແນວຊິເວົ້າເລີຍແຫຼະພີ່ນ້ອງເນາະ ຮົກໄປໝົດ. ຄືພໍ່ແມ່ພີ່ນ້ອງເຫັນນັ້ນແຫຼະ ທັງເຮືອນທັງຊານບ່າວຈ້ອຍກໍໄດ້ພີ່ນ້ອງ ບໍ່ໄດ້ມີພິສັງ ກະນີ້ແຫຼະ ກໍຝາກແມ່ ຝາກ FC ເປັນກຳລັງໃຈ ແລ້ວກະກົດໄລກົດແຊເບິ່ງຄລິບບ່າວຈ້ອຍແດ່ເນາະ. ບ່າວຈ້ອຍກໍລົງຄລິບໄປກໍສະໝ້ອຍສະໝີ້ ໃນຊ່ວງນີ້ກໍບໍ່ໄດ້ມີຄົນເບິ່ງ ບໍ່ໄດ້ມີຄົນອັນນັ້ນນະ ຄົນເບິ່ງກໍເລັກໆນ້ອຍໆ ຫຼັກສິບ ບໍ່ຮູ້ວ່າຊິເຮັດແນວໃດ ກະສູ້ຕໍ່ໄປຫັ້ນແຫຼະພີ່ນ້ອງເນາະ. ເຖິງຍອດໄລຍອດວິວບໍ່ຂຶ້ນ ກະຖ່າຍພີ່ນ້ອງເນາະ ເພາະວ່າເຮົາເຫັນແບບນີ້ ເຮົາກໍຕ້ອງຖ່າຍແບບນີ້ພີ່ນ້ອງ ຖ່າຍເປັນກຳລັງໃຈໃຫ້ຕົວເອງ ແລ້ວກໍສູ້ພີ່ນ້ອງເອີຍເນາະ. ນີ້ແຫຼະ ທາງບ່າວຈ້ອຍເຫັນຄລິບນ້ອງຕຸກ ນ້ອງຕຸກວ່າພໍ່ເນາະພີ່ນ້ອງ ບ່າວຈ້ອຍເຫັນນ້ອງຕຸກເວົ້າວ່າພໍ່ເປັນໜີ້ເປັນສິນນ້ອງຕຸກເປັນລ້ານ ແລ້ວກໍຕິດໜີ້ທາງພີ່ນ້ອງເພິ່ນວ່າ ທາງມື້ນັ້ນກໍຄືວ່າບ່າວລາວວ່າ ໂອ້ ໃຫ້ໄປຈ່າຍໜີ້ຈ່າຍສິນແລ້ວ ໄປຖາມພໍ່ນ້ອງຕຸກ ພໍ່ນ້ອງຕຸກກໍຍັງວ່າເພິ່ນຈ່າຍໝົດແລ້ວ ບໍ່ໄດ້ເປັນໜີ້ເປັນສິນໃຜ. ແຕ່ນ້ອງຕຸກຄືໃສ່ຮ້າຍພໍ່ແບບນີ້ພີ່ນ້ອງ ຄວາມໝາຍຫັ້ນນະ ໃສ່ຮ້າຍກັນແບບອັນນີ້ເລີຍແຫຼະພີ່ນ້ອງເນາະ. ຈັ່ງໃດກໍຊິເປີດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ວ່າເລື່ອງລາວນ້ອງຕຸກເປັນຈັ່ງໃດ ກໍຄອຍເບິ່ງນຳກັນ ໃຫ້ກຳລັງໃຈແດ່ເດີພີ່ນ້ອງ. ນີ້ເນາະ ຂໍອະນຸຍາດຄລິບເພິ່ນເບິ່ງພີ່ນ້ອງເນາະ ຂໍອະນຸຍາດຄລິບສາວນວນນີ້ແຫຼະພີ່ນ້ອງເນາະ ທີ່ເພິ່ນໄປຖ່າຍມື້ນີ້. ບ່າວຈ່ອຍກໍຊິໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ ແລ້ວກໍໄດ້ຟັງນຳກັນວ່ານ້ອງຕຸກຊິພູດຫຍັງພີ່ນ້ອງເນາະ. ກໍເລີຍເຂົ້າໃຈຜິດກັນບາດນີ້. ບອກກັນລາຍລະອຽດເນາະ. ທີ່ຄລິບເປີດວາງມື້ ມື້ວານນີ້ເດ້ ຫຼັງຈາກເຮົາເມືອນະ. ນ້ອງກໍຖາມຄັກແນ່ແລ້ວ ນ້ອງເວົ້າວ່າຊິໃຫ້ຫັກເອົາເລີຍບໍ່ ເພິ່ນວ່າໃຫ້ຫັກເອົາໂລດ. ນ້ອງກໍຫັກອອກເງິນສ່ວນຂອງນ້ອງ ເລີຍເປັນ 4 ລ້ານບາດນີ້ ຍັງເຫຼືອລ້ານໜຶ່ງ. ອັນນີ້ລະເພິ່ນບໍ່ເຂົ້າໃຈ ເພິ່ນຄິດວ່ານ້ອງຕຸກເອົາເງິນພໍ່ບໍ່? ເອີ ຄິດວ່ານ້ອງຕຸກນະເອົາເງິນພໍ່. ສະບາຍດີເດີ. ເອົ້າ ຫຼັບແລ້ວຕິບໍ່ລະ? ຕາລາຍຫູລາຍຕານະ ປ່ອຍລູກກໍໄດ້. ປ່ອຍແຮງໄປກວ່ານະ ເນາະ. ຄັນປ່ອຍຂ້ອຍເພິ່ນບໍ່ຮອດ ຄືບໍ່ຄ່ອຍ ບິດໄປໂລດ ຄ່ອຍ ມັນບໍ່ໄປ ມັນບໍ່ໄປ. ເອີ ຈັ່ງຊັ້ນ ບໍ່ຄ່ອຍເຮັດໄປນະ. ກໍແຕ່ວ່າລະວັງເດີເນາະ ເອົາຂຶ້ນດີພຸ້ນ ຢ້ານຕຳພຸ້ນນັ້ນດອກ. ຕຳເດ້ ຕຳກຳແພງຫັ້ນບໍ່? ຕຳແລ້ວບໍ່? ກໍຢາກໄດ້ອູ່ດີເນາະ ມາໃຫ້ລາວກໍນອນແຕ່ນຳອູ່. ເຈົ້າບໍ່ເອົາມາລະ? ຂ້ອຍໄດ້ເອົາມາວານຊືນນີ້ ມາໃຫ້ນ້ອງເພິ່ນ. ທີ່ເພິ່ນບໍ່ມີອູ່ບໍ່ນ້ອງເພິ່ນ? ບໍ່. ຄ່ອຍໆ ເທົ່ານັ້ນລະ ຢ້ານເດັກນ້ອຍ ຢ້ານມັນຕົກໃຈ. ທຳມະຊາດບ້ານເຮົາເນາະ ກໍໃສ່ອູ່ນີ້ແຫຼະ. ຕ້ອງເອົາດູເອົາເດົາແລ້ວເນາະ. ຫຼັບໄດ້ບໍ່ບັດນີ້? ຄັນຫຼັບແລ້ວບໍ່ຕ້ອງກ່ອຍກໍໄດ້ ຄັນວ່າລາວນອນ ຫຼັບແລ້ວອະ. ສົມມຸດວ່າເຈົ້າກ່ອຍຕະຫຼອດ ແລ້ວຕິດອູ່ ສົມມຸດເຈົ້າຕ້ອງໄດ້ເຝົ້າອູ່ຕະຫຼອດໄດ໋ບັດນີ້. ຫຼືວ່າເຈົ້າເຮັດວຽກເຮັດງານແລ້ວ ອູ່ບໍ່ກ່ອຍແລ້ວແມ່ນຕື່ນ. ຄືເດ ໃຫ້ແຕ່ 12 ໂມງ ກ່ອນຮອດ 1 ໂມງ. ທຳມະດາ ໃຫ້ 12 ໂມງ. ບໍ່ໄດ້ຢູ່ໄດ້ນອນບໍ່? ນ້ອງກໍນອນກໍເຫງົານອນງຶກ ແລ້ວກໍເຫງົານອນງຶກຢູ່. ປ່ຽນກັນກັບຜົວບໍ່? ປ່ຽນກໍແທບຈະບໍ່ໄດ້ປ່ຽນໄດ້ ນົມຢູ່ນຳເອິກເຈົ້າຂອງ ເມື່ອຍ. ໄຫ້ແລ້ວກໍບໍ່ກິນນົມເລີຍ. ບໍ່ກິນເດ້ ຖ້າວ່າໄຫ້ນະ. ກິນນົມແມ່ບໍ່? ກິນນົມແມ່. ນົມນ້ອຍເດີ ເອີຍ ຢາກປັບວ່າ ຂ້ອຍເຫັນມື້ນັ້ນ. ຢູ່ໄພບໍ່ນີ້? ກິນນ້ຳຮ້ອນ. ກິນນ້ຳຮ້ອນເນາະ. ເສື້ອແພເຈົ້າກໍປ່ຽນດຸໆເດ້ເນາະ. ອາບແຕ່ນ້ຳນົມໄດ້ແຕ່ລະມື້ ແມ່ນົກອ່ອນ. ເຈົ້າລະມາຢູ່ນີ້ຈະໄດ້ແລ້ວຕິລະ ແມ່ນບໍ່? ເອົາ ເສົາເຮືອນທີ່ວ່າລາວຊື້ນຳຫັ້ນນີ້ລະເວົ້າ ຈະມາປຸກໄວ້ຢູ່ນີ້ ເປັນຫ້ອງນອນເລີຍພໍດີ. ເຮືອນແຕ່ມັນໜາວຫັ້ນແຫຼະເນາະ ເພາະມັນຂັງບໍ່ແຈບ ຍາມມື້ຄືນນີ້ເຢັນຊ້ຳ. ແຕ່ມື້ນີ້ອັນພໍ່ແມ່ເຈົ້າຢູ່ເຮືອນບໍ່ຊະ? ບໍ່ຮູ້. ບໍ່ຮູ້. ໂທຫາເພິ່ນເມື່ອວານນີ້ໂທບໍ່ຕິດ. ເອົາ ຄືວ່າໄດ້ຍິນວ່າອັນບໍ່ໃຫ້ພໍ່ຢູ່ແລ້ວບໍ່ບັດນີ້ນະ? ໃຫ້ຢູ່ຄືເກົ່າ. ໃຫ້ຢູ່ຄືເກົ່າ. ປິດໜ້າມາກ້ອງພີ້. ເອີ ເຈົ້າເພິ່ນໄປໃສ? ເມື່ອວານນີ້ໄປຫາເພິ່ນບໍ່ເຫັນ. ເຫັນແຕ່ໝານ້ອຍກັບປະຕູໄປຂາຍເຄື່ອງ ຂາຍຢູ່ ບໍ່ເຫັນຄົນ. ລາວກໍໄປເຮັດວຽກລາວຊິຈັກເນາະ. ກໍໄປຫາ ເອົາ ຕື່ນແລ້ວ. ບໍ່ໃຫ້ເນາະ. ໄປຫາຕັດອ້ອຍ ລົມກໍເອົາຜ້າປົກອີກກໍໄດ້ ມັນຊິນານາເຕີບ. ລົມສະໝຽງຄືເປັນຖົງຢາງ ເປັນໂງຢູ່ທາງລົມ. ຫ້ອງຍ່ຽວ. ບໍ່ຢ້ານງູງຽວບໍ່ນີ້ນະ? ຂີ້ເຂັບແມງງອດຊັ້ນຊິເຂົ້າມາແທ້ຊະດອກ. ຢູ່ຕ່ຳເນາະ. ຕິດດິນເລີຍເດ້ ເພາະວ່າຕິດດິນແບບມັນເປັນເຂັບແບບເປັນຫ້ວຍເປັນຮ່ອງຫັ້ນນະ. ເຂັບປ່ານີ້. ເອີ ຢ້ານຢູ່ຫັ້ນແຫຼະ ທາງປະຕູເນາະ. ປະຕູກໍເອົາສາດຂັງເອົາເນາະ. ຂຶ້ນໄດ້ ຕັ້ງແຕ່ເຮືອນເຮົາອັນກໍ່ສູງແທ້ ຂີ້ເຂັບແມງງອດຍັງຂຶ້ນໄດ້ ຂຶ້ນຕາມຝາເຮືອນ. ຢ້ານຢູ່ເດ້ ຄືວ່າ ມັນກໍ ມີສອງຫ້ອງໃຫ້ລົງມານອນນຳ. ຂອງລຸງໄປ ລຸງແຊມ ລຸງ ໄປນອນຢູ່ປ່າ ກໍເລີຍມານອນເຊົາ ກໍເລີຍມານອນຢູ່ນີ້ສາກ່ອນ ຊິເຮັດຕູບໃໝ່. ຕົວເອງຊິເຮັດຕູບໃໝ່ຢູ່ບໍ່? ໂດຍ. ອັນນັ້ນຊິບໍ່ໄດ້ກັບໄປນອນພຸ້ນບໍ່? ຄືວ່າຊິປຸກຕູບປຸກຄາຢູ່. ຍາມລູກໃຫຍ່ຊິກັບໄປ. ລູກໃຫຍ່ພຸ້ນ. ມັນຍາກໄຟແລ້ວກໍນ້ຳ. ເອີ ເອົາ ບໍ່ໄດ້ມີໄຟບໍ່ຢູ່ພຸ້ນ? ບໍ່ ນ້ຳກໍບໍ່ມີ. ເອີ ຢູ່ພີ້ກ່ອນເນາະ ຖ້າລູກໃຫຍ່ ຢູ່ໃຫ້ລູກໃຫຍ່ລູກຫຍັງກ່ອນ. ເງິນ 3 ລ້ານມື້ນັ້ນກະ ນ້ອງກໍໄປຊື້ຜ້າກະແຕະໄວ້ແລ້ວ. ໂອ້ ໄປຊື້ຜ້າກະແຕະໄວ້. ເງິນ 3 ລ້ານນີ້ຄືເພິ່ນໃຫ້ອັນເຈົ້າ ອັນໄວ້ໃຊ້ບໍ່? 2 ລ້ານເອົາໄປໃຫ້ພໍ່. ຊື້ຜ້າກະແຕະໄວ້. ນ້ອງກໍເລີຍຖາມເພິ່ນວ່າເພິ່ນໃຫ້ຫັກ ນ້ອງກໍເລີຍຫັກເອົາ. ຕື່ນເຊົ້າມາບາດນີ້ເພິ່ນທ່ຽວລົງມາ ທ່ຽວລົງມາ ນ້ອງກໍຄິດແລ້ວວ່າເມຍເພິ່ນຮ້າຍບໍ່? ໂອ້ ໝາຍເຖິງພໍ່ບໍ່? ມື້ອັນເອື້ອຍມາກໍຈັກວ່າລາວຊິມີວຽກເວົ້າກັບເຈົ້າຈັກ. ມື້ນັ້ນແຫຼະ. ໂອ້ ລາວມາແປັບດຽວກໍໄປຫັ້ນນະ ສະໝໍ. ລາວມາເຫັນຈຸເຮົາແລ້ວລາວບໍ່ກ້າເວົ້າບໍ່? ແມ່ນໆ. ໂອ້ ລາວຍັງມາຖາມເງິນນຳເຈົ້າມື້ນັ້ນຫະ. ເພິ່ນຢາກໄດ້ເງິນ. ແຕ່ວ່າເຈົ້ານີ້ຍັງບໍ່ທັນໄດ້ຮັບເອົາໃຫ້ລາວແມ່ນບໍ່ຕອນນັ້ນ? ບໍ່ແມ່ນ ທີແລກນັ້ນ ລາວຂໍນ້ອງປຶ້ມຕິດໜີ້ເຈົ້າແມ່ນບໍ່? ຕິດໜີ້ເຮົາລ້ານປາຍ ລ້ານເອັດ. ລ້ານເອັດ. ຢືມໃຊ້ກ່ອນນະ ຢືມນຳລູກໃຊ້ກ່ອນ ປະມານນີ້. ນີ້ແຫຼະ ຄືວ່າບໍ່ຈິດເອົາມາໃຫ້ເນາະ ມື້ນັ້ນເຫັນວ່າຈິດເອົາມາໃຫ້. ເອົາມາໃຫ້ແລ້ວ ແຕ່ວ່າຖ້າໄວ້ເອົາໃຫ້ເຮົາຫັກເອົາເລີຍບໍ່ລ້ານໜຶ່ງ ເພິ່ນວ່າໃຫ້ຫັກເອົາ. ໂດຍ. ເຮົາກໍເລີຍຫັກອອກລ້ານໜຶ່ງ ເພິ່ນກໍຍັງເຫຼືອລ້ານໜຶ່ງ. ໂດຍ. ຍັງເຫຼືອລ້ານໜຶ່ງເລີຍ ເພິ່ນໃຫ້ຫຼານນ້ອຍເພິ່ນນີ້ແສນໜຶ່ງມື້ນັ້ນນະ. ໂດຍ. ໂອ້. ເພິ່ນເມືອແລ້ວກໍເວົ້າຫຍັງວ່ານ້ອງມີບໍ່ບອກ. ອັນນັ້ນເພິ່ນຮູ້ໄດ້ຈັ່ງໃດຊະ ຄືວ່າເພິ່ນມອບເງິນໃຫ້ເຈົ້າ? ເບິ່ງຄລິບຕິບໍ? ລາວເບິ່ງຄລິບບໍ່? ເບິ່ງຄລິບແລ້ວກໍຮູ້. ນ້ອງກໍຖາມໃຫ້ແມ່ແລ້ວຊິໃຫ້ເພິ່ນ. ຈະບອກເມຍເຈົ້າດີໄດ໋. ເອີ ຊິບອກດອກ. ໃນເມື່ອຢ້ານບໍ່ໄດ້ບອກເມຍຈັກ. ກໍເລີຍເມຍລາວກໍເລີຍຖາມແມ່ນບໍ່? ເວົ້າແລ້ວຜູ້ໃຫຍ່ນະມອບເງິນໃຫ້ແມ່ລາວນະ ແມ່ໃໝ່ລາວຫັ້ນແຫຼະ 2 ລ້ານແມ່ນບໍ່ນ້ອງຕຸກ? ມອບໃຫ້ເບິດສອງ. ມອບໃຫ້ເບິດສອງ. ເພາະວ່າຂ້ອຍເຫັນໃນຄລິບອັນເຂົາເວົ້ານັ້ນເພິ່ນເນາະ ຄືວ່າອັນຜູ້ໃຫຍ່ສົ່ງມາໃຫ້ແມ່ເດ້ຕຸກເອີຍວ່າ ແມ່ຢ່າເອົາໄວ້ເກັບໄວ້ຊື້ນີ້ຊື້ຫັ້ນຊີ້ເນາະ ລາວເວົ້າເນາະ ລາວເວົ້າໃນຄລິບເດ້ ມາໃຫ້ແມ່ຊະ ລາວວ່າປະມານນີ້ແຫຼະ. ແລ້ວບັດນີ້ນະເຈົ້າໃຫ້ເພິ່ນເບິດແລ້ວບໍ່? ໃຫ້ເບິດແລ້ວ. ໂອ້. ເງິນເພິ່ນຕິດ ເງິນເພິ່ນຕິດໜີ້ທາງໄທ ເພິ່ນກໍຍັງບໍ່ຈ່າຍຢູ່. ເອົ້າ ຕິດໜີ້ທາງໄທ ຕິດໜີ້ໃຜນະ? ຕິດໜີ້ພີ່ນ້ອງມາໃສ່ເລືອດເຮົາຖົງໜຶ່ງຕອນນັ້ນ ເພິ່ນຊ່ອຍສາມຖົງຫັ້ນນະ ເຮົາໃສ່ຖົງໜຶ່ງ ເງິນຄືວ່າສ່ວນຕິດໜີ້ ຕິດໜີ້ຢືມມາຫັ້ນນະ. ພໍ່ເຈົ້ານະບໍ່? ໂດຍ. ໂອ້ ເພິ່ນຢືມມາຈັກໝື່ນແລ້ວນະ? 2000. 2000 ບາດ. ໂດຍ. ມັນແມ່ນບໍ່? ເລືອດຖົງໜຶ່ງມັນລາຄາເທົ່າໃດ? ຖົງລະລ້ານເດ້ ລ້ານປາຍເດ້. 2 ລ້ານປາຍ 2 ລ້ານ 2. 2 ລ້ານ 2. ໂດຍ. ບໍ່ໄດ້ແມ່ນຖືກໆເດ້ເລືອດນະ. ເນາະ. ເອີ ຕົກຢູ່ ປະມານ 20,000 ພຸ້ນແຫຼະ. ບໍ່ ນ້ອງຕຸກລາວເວົ້າວ່າຕິດໜີ້ນະ ຕິດໜີ້ແບບໃດ? ເງິນລາວຢືມມາ 2000 ກໍຖືວ່າ ຢ້ານຢືມມາຕື່ມໃຊ່ບໍ່ຊິ. ລາວເວົ້າວ່າຢືມມາຊື້ນະສາມຖົງນະເລືອດ ແຕ່ວ່າໃຫ້ນ້ອງເພິ່ນມີແຕ່ຖົງດຽວ ແຕ່ມູນຄ່າເງິນກໍຊິກວ່າຫັ້ນແມ່ນບໍ່? ແມ່ນ. ປະມານ 5-6 ພັນພຸ້ນແຫຼະ ຖ້າເວົ້າຊັ້ນເນາະ ຖ້າວ່າຕີວ່າຖົງໜຶ່ງ 2000 ບາດກໍ ເປົ່າ ນັ້ນໄປໃສ່ເຮົານະສາມຖົງ ເຮົາໃສ່ ເຮົາຢືມມາ ຢືມເງິນມາໃສ່ເອງຖົງໜຶ່ງ ໂອ້ ມື້ໄປອິດຫັ້ນນະ. ມື້ໄປຕະບິດບໍ່? ໂດ ເປັນສີ່ຖົງແລ້ວໄສ້ເດືອນນີ້ເນາະ. ບັດນີ້ເຈົ້າບໍ່ຕິດໜີ້ ຫຼືວ່າພໍ່ຕິດໜີ້ເດ້? ພໍ່ເພິ່ນຕິດໜີ້. ຕິດໜີ້ໃຜ? ຕິດໜີ້ທາງພີ່ນ້ອງເພິ່ນ. ໂອ້ ເພິ່ນກໍໂທມາປັ່ນເຮົາຢູ່ ເຮົາເວົ້າວ່າ ເຮົາກໍຕອບຕາມຕົງ ເງິນນະ ເງິນຢູ່ນຳພໍ່ເຮົາ ແນວນີ້ນະ ເຮົາທວງລາວສ່ຳໃດ ລາວເວົ້າວ່າລາວຊິໄປໂອນເອງ. ໂອນຄືນໃຫ້ບໍ່? ເຮົາຖາມລາວບາດນີ້ ລາວເວົ້າວ່າຍັງບໍ່ໄດ້ໂອນ ລາວວ່າ. ຢ້ານລາວກໍບໍ່ມີເງິນແດ່ຈັກເນາະ. ຖ້າວ່າເປັນແບບນັ້ນ ຖ້າວ່າເຈົ້າຍັງເຫຼືອ ເຈົ້າກໍໄປຄືນເຂົາ ເພາະວ່າເງິນກໍຢືມມາໃຊ້ເລືອດເຈົ້າເອງເນາະ. ບໍ່ເດ້. ຮະ? ເງິນນະ ເງິນມື້ນັ້ນນະ ບ່າວລາວໄປມອບໃຫ້ໄປໃຊ້ຄ່າໜີ້ແຫຼະ ເພິ່ນແຫຼະ ເພິ່ນຍັງບໍ່ໄດ້ໄປໃຊ້. ໂອ້ ເລື່ອງຂອງເລື່ອງຄືວ່າບ່າວລາວນີ້ເອົາໃຫ້ແລ້ວ. ແມ່ນ. ແຕ່ເງິນຍັງຢູ່ນຳພໍ່ລາວ. ແມ່ນ. ແຕ່ວ່າເພິ່ນຍັງບໍ່ໄດ້ໄປໃຊ້. ແມ່ນ. ໂອ້ ມີເງິນ ແຕ່ວ່າເງິນໂຕຂອງບ່າວລາວນີ້ຕົກໃຫ້ລາວເລີຍ. ແມ່ນ. ເປັນເງິນຜູ້ໃຫຍ່ໃຈດີຊ່ອຍເຂົ້າມາຈັ່ງຊີ້ບໍ່? ໂດຍ. ໂອ້ ໃຫ້ໄປໃຊ້ໜີ້ຊີ້ນະ ແຕ່ວ່າພໍ່ຍັງບໍ່ໄດ້ໃຊ້. ເງິນນະຢູ່ນຳພໍ່ ດຽວບັດນີ້ມັນມາຄາຄໍນ້ອງຄືເກົ່າບາດນີ້. ບັດນີ້ເພິ່ນມາຖາມໜີ້ນຳເຈົ້າ. ຖາມໜີ້ເຮົາວ່າ ເຮົາກໍຖາມເພິ່ນວ່າ ລາວຍັງບໍ່ໄດ້ໃຊ້ເຈົ້າບໍ່ຊະ ລາວວ່າ ບໍ່ໄດ້ ບໍ່ໄດ້ເຫັນໂອນເງິນມາໃຫ້ລາວວ່າ. ເພິ່ນກໍຜິດກັນກັບເມຍ ເມຍທາງໄທພຸ້ນນະ. ໂອ້ ແບບວ່າຜົວເມຍເພິ່ນຖາມກັນຫັ້ນແຫຼະເນາະ. ນ້ອງກໍເລີຍວ່າ ເນາະ ນ້ອງກໍບໍ່ກ່ຽວນຳໄດ້ວ່າ ເງິນກໍຢູ່ນຳພໍ່ເຮົາວ່າ. ເນາະ ເພາະວ່າຜູ້ໃຫຍ່ຊ່ອຍແລ້ວ ບັດພໍ່ບັດກັກໄວ້ນະ ປະມານນີ້ແມ່ນບໍ່? ຜູ້ໃຫຍ່ຊ່ອຍແລ້ວກໍທັງພໍ່ຂອງນ້ອງເອົາໄປໃຊ້. ແມ່ນ. ກໍຄືວ່າທັງພໍ່ບໍ່ໄດ້ຄິດວ່າເປັນເງິນຊ່ວຍເຫຼືອ. ບໍ່ ຮະ? ບ່າວລາວກໍບອກວ່າເອົາໄປ ເອົາໄປປົດໜີ້ ເອົາໄປໃຊ້ຄ່າໜີ້. ລາຍລະອຽດກໍແຈ້ງຢູ່ເນາະ. ແລ້ວລາວກໍແນະນຳຢູ່ ຢ້ານແບບວ່າລາວບໍ່ມີເງິນແຫຼະ ລາວກໍເລີຍໃຊ້ ຈຳເປັນນະເນາະ ຈົກໄປໃຊ້ກ່ອນ. ບໍ່ພໍຊິໄປໃຊ້ເນາະ. ແມ່ນ. ຖ້າມີແລ້ວຈັ່ງຊິໃຊ້ອີກທີຫຼັງ. ເອີ ລາວບໍ່ໄດ້ໄປໃຊ້ຫຍັງເດ້ ຢູ່ໂຮງໝໍກໍມີແຕ່ພວກເຮົາໄປຍື່ນເອົາຢາ. ເງິນພວກເຮົາເອງໄປຍື່ນເອົາຢານະ ຄົນລະເທື່ອນະ. ຖ້າຈັ່ງຊັ້ນແຫຼະ ຖ້າວ່າຢາກມີຜູ້ໃດຢາກຊ່ວຍເຫຼືອ ຕ້ອງມາໃຫ້ເຖິງນ້ອງເນາະ. ແມ່ນ. ມັນຈັ່ງຊິປົດໜີ້ໄດ້ເນາະ ອັນນີ້ນັ້ນແຫຼະ. ແມ່ນ. ບໍ່ ເພາະວ່າຄືເງິນສ່ວນນັ້ນພັດພໍ່ລາວເປັນຄົນຢືມມາຊີ້ເດ້. ບັດນີ້ກໍເລີຍເອົາເງິນໃຫ້ພໍ່ລາວໄປໃຊ້ໜີ້ເຂົາຄືນຊີ້ນະ. ເພິ່ນເວົ້າວ່າ ເພິ່ນເອົາໃຫ້ນ້ອງໂອນໃຫ້ເອງເທື່ອໜ້າ ຄັນໄດ້ເງິນມາຫັ້ນນະ. ເພິ່ນຫຼາບແລ້ວເພິ່ນວ່າ. ລາວຊິຊ່ວຍລາວບໍ່ມີແລ້ວກໍຈັກ ຈຳເປັນເນາະ. ບໍ່ພໍຊິໄດ້ໃຊ້ ມີແຕ່ໜຶ່ງເນາະ. ຄືວ່າແຫຼະພີ່ນ້ອງເອີຍ ລາວກໍບໍ່ໄດ້ຄ່ອຍເຮັດຫຍັງເນາະ. ທາງທີ່ດີກໍຄືໃຫ້ກໍຄືຈົບໄປແລ້ວ ກໍຄືໃຫ້ມັນເປັນແບບນັ້ນແຫຼະ. ບັດໜ້າມາເຮົາກໍຢືມເພິ່ນສະບາຍເນາະ. ເວລາເຮົາຈຳເປັນ ເດືອດຮ້ອນຮອບໜ້າກໍໃຜກໍບໍ່ຢາກຊ່ອຍແລ້ວ. ເງິນ ເອົ້າ ລວມເບິດ ອາການນ້ອງຍັງຄືເປັນແບບນີ້ເດ້. ເຈັບຄໍ ຕົກໃຈແທ້ ເຈັບຄໍ ຕົກໃຈ. ມັນແມ່ນບໍ່ນະ? ນຶກວ່າຫາຍໃຈບໍ່ເຖິງເນາະ. ມັນເປັນແນວໃດລະ? ເວລາຊິເວົ້າມັນຄືລັ່ນກັບໆໆໆແບບນັ້ນນະ. ເປັນແບບນີ້ມາແຕ່ດົນແລ້ວບໍ່? ເຈັບຄໍ. ເປັນໄຂ້ເມື່ອຄືນນີ້. ເອົາ ເຈັບຄໍຄືເປັນແບບນີ້ຫວາ? ກໍຕົກໃຈເບິດ. ເອີ ແມ່ນຢູ່ບໍ່ເນາະ? ເອີ ຄືແບບ ຫາກິນນ້ຳດູຫາ ຄືຄົນຊິສັກຊິຫຍັງແທ້ນີ້. ຄັນຄໍ. ເອົາ ເວົ້າດີໆໄດ້ລະເອີຍ ມີອາການແປກໆໄດ໋ ອັນນັ້ນບອກໂລດໄດ໋ເນາະ. ຢ້ານຜິດເກາະຜິດກຳຫັ້ນດອກ. ຄືດຶກແທ້ນີ້. ເອີ ເປັນຫຍັງ? ຕ້ອງເປັນມາແຕ່ຫຼາຍບໍ່ແບບນີ້ນະ? ເຮົາເປັນແຕ່ເຮົາຢູ່ໂຮງໝໍ. ໂອ້ ຫາກໍເລີ່ມອັນ ຄາດໄດ້ລູກມານີ້ບໍ່? ແຕ່ກີ້ເຮົາບໍ່ໄດ້ເປັນຫຍັງບໍ່? ເປັນສັກແບບນີ້ເຮີ້ຍ. ເປັນໃນຄໍນີ້ບໍ່? ບໍ່ ເວລາລາວຊິເວົ້າຢູ່ນີ້ເດ້. ເອີ ເວລາຊິເວົ້າມັນສັ່ນຕຸບໆໆໆເນາະ. ເມື່ອກີ້ນີ້ເດ້. ສັງເກດແບບວ່າເວລາລາວກົດດັນຕົວເອງນີ້ ລາວຊິນັ້ນເລີຍເນາະ. ເຈົ້າຄິດຫຼາຍບໍ່? ມັນເປັນແນວໃດຊະ? ແຕ່ວ່າບັດ ໂອ້ ເປັນຕາຢ້ານແທ້ ອັນນັ້ນແຫຼະ ຂຶ້ນແນວນັ້ນເນາະ. ເອີ ມັນໄຫຼ. ຫື? ໄຫຼ ໂອ້ ໄຫຼ. ໃສ່ບອກໄປເລີຍ ຢ່າບິດມັນ ຢ່າບິດ ຢ່າບິດ. ແລ້ວ ລູກນອນລະບໍ່ຕ້ອງບິດດອກ. ເພາະອາການນ້ອງກີ້ນີ້ເປັນຕາຢ້ານເດ້. ເອີ ຂ້ອຍກໍວ່າ ຂ້ອຍກໍຢ້ານນ້ອງຊັກ. ເວລາຊິເວົ້ານະມັນຄ້າງເນາະ. ໂອ້ ເຮົາຫາກະເຮົາຕື່ນມາໃຫ້ແມ່. ຫາກະເປັນຄ່າໄດ້ລູກໄດ໋. ເອື້ອຍລະຄິດວ່າເຈົ້າເປັນມາແຕ່ເກີດບໍ່ ແບບເວົ້າຄ້າງຫັ້ນນະເນາະ. ເວົ້າຄ້າງ ມັນຢູ່ໃນຮູຄໍ ຕອບໆໆ. ບໍ່ ຄັນມີອາການຫຍັງ ຢ້ານວ່າຜິດເຄາະຜິດກຳກໍບອກເລີຍເນາະ. ເຈົ້າບໍ່ໄດ້ຮູ້ສຶກເມື່ອຍມ່ຽວບໍ່? ເຮົາຍ່າງໄປ ເຮົາຍ່າງຂຶ້ນເທິງວັດ. ເທິງໃສ? ຍ່າງຂຶ້ນເມືອເຮືອນ. ໂອ້ ເຂົາບໍ່ໄດ້ຊ້ອນລົດໄປບໍ່? ຂາມາເລີຍ ໄດ້ຍ່າງມາເອງ. ຂາໄປແລ້ວ ຂາໄປແລ້ວພໍ່ມາຮັບເອົາ ຂາມາແລ້ວຍ່າງມາເອງ. ເຮົາອຸດສ່າວ່າ ເຮົາອຸດສ່າວ່ານັ່ງຖ້າລົດໄປມາສົ່ງ ກໍມາສົ່ງຈັກເທື່ອ ເຮົາຢ້ານລູກເຮົາໄຫ້ປານນີ້. ຢ້ານລາວຢາກກິນນົມແລ້ວເນາະ. ເຮົາໄຫ້ວ່າ ເຮົາຍ່າງມາບາດ ຍ່າງມາບາດ ເຮົາຍ່າງມາຮອດເຮືອນ ໂທວ່າ ມຶງຢູ່ໃສ ວ່າຊິມາສົ່ງ. ໂອ້ຍ ເອົາມາຮອດເຮືອນໄດ້ວ່າ. ພໍ່ນະບໍ່? ລາວກໍເປັນຫ່ວງຢູ່ຊະເນາະ ລາວຊິມາສົ່ງຈັກດີ. ລາວວ່າ ມຶງຫາຍໂຕເມືອຕອນໃດ? ລາວກໍຄິດຢາກໃຫ້ລູກດິນນຳເບິ່ງຫັ້ນແຫຼະເນາະ. ມາບັດບໍ່ບອກພໍ່ເນາະ ລີ້ມາເລີຍບໍ່? ເອີຍ ຄົນຫຼາຍໂພດ ເມື່ອວານຜູ້ໃດ ມື້ຊືນນະ ຜູ້ໃດຊິກ້າບອກເນາະ. ເອົ້າ ຄົນຫຼາຍບັດຢ້ານບາດນີ້ ບໍ່ກ້າບອກພໍ່. ກ້ອງກໍໜ້ອຍກໍເດມາ ໜ້ອຍກໍເດມາຢູ່ ເຮົາຢ້ານລູກໄຫ້ປານນີ້. ໜີພົບເພິ່ນເນາະຕິ. ຖ້າກ້ອງເດມາ ມັນຊິຍືດຍາວເດ້. ເອີ ແມ່ນຄວາມລາວເນາະ. ເອົາ ຄັນນັ້ນກະ ອ້າຍ ເຮົາຂໍໂຕກ່ອນເດີ ເພາະວ່າຢ້ານລູກໄຫ້ເນາະ. ເຮົາເວົ້ານຳວ່າ ເຮົາເວົ້ານຳບ່າວນັ້ນ ລາວວ່າ ເມືອໂລດ ລາວວ່າ. ນ້ອງເລີ່ມປິດອີກເດ້. ເຮົາກໍເລີຍກະຂໍເມືອສົ່ງຫັ້ນແດ່ ຢ້ານລູກເຮົາໄຫ້. ລາວກໍຢືນຢູ່ຊື່ໆ ແລ້ວລາວກໍບໍ່ປາກບໍ່ເວົ້າຫຍັງນຳເຮົາ ເຮົາກໍຍ່າງມາຄົນດຽວບາດ. ຢາກນ້ຳກໍຢາກນ້ຳ ມື້ຊືນ. ບໍ່ມີຜ້າຄືບໍ່ລະ ຕຸ້ມນີ້ນະ ຄືໜາວແທ້ ຜ້າບາງ ບ່ອນລົມໆ ເອີ ເອົາຜ້ານັ້ນມາປົກ. ເອີ ເຊິ່ງຊິອຸ່ນເດ້. ໜາວໂພດເຈົ້າເອີຍ. ນີ້ແຫຼະພີ່ນ້ອງເອີຍເນາະ ນ້ອງຕຸກພູດແບບນີ້ກັບພໍ່ ແບບວ່າໃສ່ຮ້າຍພໍ່ແມ່ນະພີ່ນ້ອງ. ເປັນໜີ້ເປັນສິນກໍຄືວ່າເພິ່ນວ່າບໍ່ໄດ້ເປັນໜີ້ໃຜ ບາດນີ້ວ່າມາເປັນໜີ້ອີກແລ້ວພີ່ນ້ອງ. ນ້ອງຕຸກເວົ້າແນວໃດນີ້? ໂອ້ ຄືເວົ້າແບບນີ້ເນາະ ໃສ່ຮ້າຍພໍ່ຈ່ອຍ ແມ່ລ້ຽງໃນບາດນີ້ຕາຍ. ນ້ອງຕຸກພູດແບບນີ້ອີກແລ້ວພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ຄລິບນີ້ກໍຖ້າຜິດພາດປະການໃດ ບ່າວຈ່ອຍກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ບ່າວຈ່ອຍກໍບໍ່ມີຫຍັງຫຼາຍ ພີ່ນ້ອງ ກໍມາຖ່າຍເຮືອນເລັກໆນ້ອຍໆເນາະ ກໍເລີຍມາອັບເດດເຮືອນໃຫ້ພໍ່ແມ່ພີ່ນ້ອງເບິ່ງ ແລ້ວກໍມາເຫັນຄລິບນ້ອງຕຸກ ກໍເລີຍເປີດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະພີ່ນ້ອງ ວ່ານ້ອງເພິ່ນຄືເວົ້າແບບນີ້ພີ່ນ້ອງເນາະ. ເຫດການມັນຄືມາເວົ້າແບບນີ້ ແບບຢ່າງຊັ້ນຢ່າງຊີ້ເນາະ ກັບພໍ່ຕົວເອງພີ່ນ້ອງ. ນ້ອງເພິ່ນເວົ້າແບບໃດງົງ FC ອາດຊິປວດຫົວຫຼາຍທ່ານເນາະ ເປັນແບບນີ້ ໂອ້ຍ ຕາຍ ແລ້ວໂລດພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຮືອນບ່າວຈ່ອຍພີ່ນ້ອງເນາະ ກະມາຖ່າຍໃຫ້ເບິ່ງ. ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າວ່າຜິດພາດປະການໃດ ບ່າວຈ່ອຍຂໍໂທດຂໍອະໄພນຳເດີ ແມ່ FC ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີ.